ເບິ່ງ ເບິ່ງ ບາດບໍ່ລົງຫົວ. ໂອ້ຍ ໂອ້ຍເນາະ ເບິ່ງ. ໂອ້ຍ ຕາໜຸ່ມເອີຍ. 200,000 ເນາະ ນີ້ 100,000 50 50 ພໍດີ 203,000 ກີບ ພີ່ນ້ອງເນາະ. ຊື້ໝາກກ້ຽງ 2 ກິໂລ ພໍດີ 60,000 ເນາະ ຊື້ໝາກກ້ຽງ. ອ່ະ ແມ່ເນາະ ອັນນີ້ເປັນເງິນແມ່ວອນເດີ. ໂດຍ. ເພິ່ນຝາກມາຊື້ ຫຼັກໆເລີຍ ເພິ່ນກໍບອກລູກນັ້ນ ຊື້ເສື້ອກັນໜາວ. ໂດຍ. ແລ້ວກໍເກີບນຳແດ່ວ່າຊັ້ນເນາະ ແລ້ວກໍສິ້ນ. ໂດຍ ສະບາຍດີ. ເປັນໃດ ນ້ອງອີບໍ່? ອ້າຍຈັກແຕ່ນ້ອງອີ ນ້ອງປາວ່າຊັ້ນ. ແລ້ວກະສ່ວນທີ່ເຫຼືອກໍມີແຕ່ວ່າ ໂອ້ຍ ເພິ່ນຖາມໄປຫາເຂດໃດ ຄອບຄົວໃດ ພຸ້ນແລ້ວວ່າ ນ້ອງກຳພ້າສີ່ຄົນ ນອນນາເພິ່ນໃກ້ກັບປ່າຊ້າຫັ້ນວ່າຊັ້ນເນາະ. ຈື່ແຕ່ນ້ອງອີກັບນ້ອງປາ ຄົນສີ່ຫ້າຄົນ ພີ່ນ້ອງເອີຍ. ເຈົ້ານະຊື່ນ້ອງອີເຈົ້າເນາະ. ຫຼາຍຄົນໂພດ ຈື່ບໍ່ໄດ້. ທັງເບິດທັງມວນນັ້ນ ຫ້າບໍ່ ຫຼືວ່າຫົກ? ຫົກເດ້ເນາະ ຫົກທັງຜູ້ໃຫຍ່ນະເນາະ. ບໍ່ຕາບັດນັບຕັ້ງແຕ່ຫ້າຄົນ ຜູ້ອັນນ່າ ບ່າວແສນກັບທີມງານພາກັນໄປຊື້ເຄື່ອງ ພາໄປຕະຫຼາດດົງເຫັດມື້ນັ້ນ ພີ່ນ້ອງເອີຍ. ລືມຜູ້ຢູ່ນາ ຜູ້ໂຍງໆໃຫຍ່ໆຫັ້ນເນາະ. ໃຜແດ່ມາຫາມື້ນີ້? ຫື? ບໍ່ມີ. ເອົ້າ ຈັ່ງໃດຄືວ່າບໍ່ມີ? ເຂົາ ອ້າຍເພິ່ນບໍ່ໄດ້ເຂົ້າມາບໍ່ຊ່ວງ? ບໍ່ໄດ້ເຂົ້າມາ. ເປັນຈັ່ງໃດເກີບຄືບໍ່ໃສ່? ບໍ່ລື່ນບໍ່? ຮະ? ບໍ່ລື່ນໃສ່ເກີບ. ໂອ້ຍ ບໍ່ລື່ນເພິ່ນວ່າ. ເອົາ ພີ່ນ້ອງເອີຍເນາະ ມາມື້ນີ້ກະມີຂ່າວດີມາບອກເພິ່ນຢູ່ ພີ່ນ້ອງເນາະ ມີຂອງມາຝາກມາຕ້ອນຢູ່. ໄປວັດທັນໃຈມື້ວານນີ້ ຖືວ່າກະທັນໃຈອີ່ຫຼີເດ້ ພີ່ນ້ອງເນາະ. ບ່າວຕ້າລົງມາແຕ່ຫໍແຈກເນາະ ຫຼືວ່າລົງມາແຕ່ສາລາ ປຶບ ກະພໍດີພໍ້ກັບທາງແມ່ເພິ່ນ ພີ່ນ້ອງເອີຍເນາະ. ໂອ້ຍ ແມ່ຢາກຝາກທຳບຸນນຳເດ້ວ່າຊັ້ນເນາະ ກໍເລີຍຖາມເພິ່ນວ່າໄດ້ວ່າ ໃຫ້ລູກໄປເຂດໃດວ່າຊັ້ນ. ເພິ່ນກໍເລີຍວ່າ ລູກກຳພ້າເນາະ ນອນນາໃກ້ປ່າຊ້າແລ້ວວ່າຊັ້ນເນາະ. ເອົ້າ ກະເຮັດໄດ້ເຂົ້ານ້ອງອີເພິ່ນນີ້ແຫຼະວ່າຊັ້ນ. ເພິ່ນວ່າ ໂອ້ຍ ແມ່ນແລ້ວວ່າຊັ້ນເນາະ. ເພິ່ນກະຊື່ແມ່ວອນ ພີ່ນ້ອງເອີຍ ເພິ່ນກະຢູ່ວຽງແຫຼະເນາະ. ເອົາ ກ່ອນອື່ນທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ລູກສາວລັກເອົາຂາຕັ້ງກ້ອງອອກໂລດ ໂອ້ຍເນາະ ຍາກລະບາດນີ້ ຈັກເພິ່ນເອົາອອກຕອນໃດ. ໂອ້ ທາງນັ້ນກະນ້ອງຫຍັງເກາະ? ຮະ? ນ້ອງກິກເນາະ. ນ້ອງກິກ ປູນພ້ອນຍ່ອຍໆຢູ່ ພີ່ນ້ອງເນາະ. ໂທ້ ໂອ້ຍ ເປັນຊິເຮັດບໍ່ທ່າບໍ່ເນາະ ພີ່ນ້ອງເນາະ. ພ້ອນຍ່ອຍໆຢູ່. ເພິ່ນຢາກໄດ້ ຢາກແຊ່ງໄດ໋ ຄວາມຝັນເພິ່ນ. ມື້ນັ້ນໄດ້ເສື້ອຜູ້ຈັກໂຕມື້ນະ? ຫື? ໜຶ່ງໂຕ. ແມ່ນບໍ່? ຄືວ່າເກີບກໍຜູ້ລະສອງ ບໍ່ແມ່ນບໍ່? ແມ່ນບໍ່? ເກີບຜູ້ລະສອງ ແບບເສື້ອກໍຄືຜູ້ລະສອງຊຸດນີ້ແຫຼະ ມື້ນະ. ຢາກໄດ້ອີກຢູ່ບໍ່? ຢາກໄດ້ອີກຢູ່? ເວົ້າດັງໆ ຈັ່ງໄດ້. ໂດຍ ວ່າຊັ້ນ. ໂອ້ຍເນາະ. ພີ່ນ້ອງເອີຍເນາະ ກໍພໍດີແຫຼະ ມີທາງແມ່ເພິ່ນຝາກເງິນມາໃຫ້ຊື້ເນາະ ຢູ່ມື້ວານນີ້ ພີ່ນ້ອງເນາະ ຊື້ໃຫ້ແມ່ຕູ້ແດ່ວ່າຊັ້ນເນາະ. ນີ້ ໂອ້ຍ ບ່າວຕ້າກໍບໍ່ຈັກຄວາມຊິເລືອກ ພີ່ນ້ອງເນາະ. ເຫັນນ້ອງໆເພິ່ນພາກັນມັກແຕ່ຊຸດດຳໃດມື້ນັ້ນນະ. ເລີຍເອົາແບບສີມືດໆນີ້ແຫຼະຈັກໜ່ອຍວ່າຊັ້ນ. ໄປ ເຈົ້ານະ ເອົາ ຖືຊ່ອຍກັນເຮົາ. ເອົາ ເຈົ້າຖືສອງອັນນີ້ເຈົ້າ. ອຶບ ນ້ອງອີຜູ້ນີ້ເນາະ. ເອົາຫຍັງອັນນັ້ນ? ໂອ້ຍ ເຝົ້າເອົາມັນ ບັກຕົວແຮ່ນັ້ນ. ໝາກຖົ່ວແຮ່ວ່າຊັ້ນເນາະ. ສະບາຍດີເດີແມ່. ໂດຍ ໂອ້ຍ ຊື້ເສື້ອມາໃຫ້ຄືເກົ່າ. ໂດຍ ກັບໝາກກ້ຽງ 2 ໂລເນາະ. ຂະໜົມຍັງກິນຢູ່ບໍ່ເຮີ້ຍ ຂະໜົມນີ້? ຂີ້ມູກຍ້ອຍ ບໍ່ຊື້ມາຕ້ອນຂະໜົມນີ້ຫວາ. ກັບສິ້ນ ສິ້ນເຈົ້າໄດ້ຈັກຜືນກໍພຸ້ນນະ? ເອົາໄມ້ໃຫ້ແມ່ກໍໄດ້. ສອງຈ້ະ. ນີ້ໃສ່ຄໍເສື້ອເຈົ້າ. ໂອ້ ມື້ນັ້ນໄດ້ສອງບໍ່ມື້ນັ້ນ? ໂດຍ. ເອົາ ມື້ນີ້ເພີ່ມອີກສາມເປັນຫ້າຊັ້ນເນາະ. ໂດຍ. ກໍບໍ່ຮູ້ວ່າມັກສີຫຍັງເດ້ເອີຍ. ບອກແມ່ຕູ້ເພິ່ນວ່າສີຄົນເຖົ້າຊັ້ນ. ເອົາ ເຈົ້າລອງເປີດເບິ່ງດູ. ບໍ່ເຄີຍຊື້ສິ້ນເນາະ. ອອກລູກເອີຍ. ອັນນີ້ນະ ບໍ່ໄດ້ຍາກຫຍິບບໍ່ນີ້ນະ? ໂຕນີ້ຫັ້ນ ເບິ່ງໆ ບໍ່ໄດ້ ຍາກຫຍິບລູກ. ແບບຫຍິບແລ້ວແລ້ວ. ແບບແກ້ແລ້ວແມ່ນນຸ່ງໄດ້ເລີຍໂຕນີ້. ໂດຍ. ເນາະ ກໍຖາມເພິ່ນວ່າ ສິ້ນແບບຜູ້ເຖົ້າເພິ່ນນຸ່ງແບບບໍ່ຍາກຫຍິບຫັ້ນນະ ວ່າເພິ່ນວ່າ ເອົາແບບນີ້ແຫຼະ ຫຳເອີຍ ວ່າຊັ້ນເນາະ. ເອົາ ວ່າຈັດມາສາມອັນວ່າຊັ້ນ. ໂດຍ. ສາມຜືນ. ຂຶ້ນມາລູກ. ນ້ອງຫຍັງເຈົ້ານະ ຊື່ຫຍັງ? ນ້ອງນ້ອຍ. ນ້ອງນ້ອຍ ນ້ອງອີເນາະ. ນ້ອງປາບໍ່ຜູ້ນ້ອຍນະ? ໂດຍ. ຜູ້ນັ້ນເດ້? ນ້ອງອູ. ນ້ອງອູ ຜູ້ໂຍງໆໄປກັບບ່າວຫວຽດເດ້? ນ້ອງເຫືອຍ ເຖົ້າເຫືອຍ. ເນາະ ມັນຫຼາຍຄົນເລີຍເນາະ ຈັກແມ່ນຜູ້ໃດເປັນອູເປັນອີ. ເອົ້າ ໄປ. ແກ້ເບິ່ງ ກິນເບິ່ງດູແລນີ້ ຫວານບໍ່? ເອົາ ນີ້ກໍແກ້ເບິ່ງເສື້ອນີ້ ເອົາ ມັນພໍດີກັບຜູ້ໃດແຫຼະ ຜູ້ນັ້ນເອົາເດີ. ໂດຍ. ມື້ນີ້ເນັ້ນແຕ່ເສື້ອກັນໜາວມື້ນີ້. ໂດຍ ອັນນັ້ນ ເກີບໄດ້ຜູ້ຈັກຄູ່ແມ່ມື້ນະ? ໄດ້ຜູ້ລະຄູ່ ລູກ ໄດ້ຜູ້ລະຄູ່ເນາະ. ໄດ້ໝົດເກີບ. ໄດ້ເບິດທຸກຄົນແລ້ວເກີບກະ. ໂດຍ. ເສື້ອກະໄດ້ຜູ້ລະສອງເລີຍເນາະ ໄດ້ຜູ້ສອງຊຸດ ສາມຊຸດ ຜູ້ສາມຊຸດ. ໂດຍ. ນັ້ນແຫຼະ ບ່າວຕ້າກໍເລີຍວ່າ ເສື້ອກະນ້ອງເພິ່ນກະໄດ້ແດ່ແລ້ວເນາະ. ໂດຍ. ແລ້ວກະທາງບ່າວແກ້ວຊື້ໃຫ້ແດ່ ລອບນັ້ນກະເນາະ. ໂດຍ. ຜູ້ໃຫຍ່ທາງບ່າວແສນຈັດໃຫ້ມື້ນັ້ນກະ ຫ້ວຍ ຜູ້ສາມຊຸດແລ້ວວ່າຊັ້ນ. ສາມ ເກີບກະຖືວ່າມີແລ້ວ. ໂດຍ. ເກີບກະມີຄົບຜູ້ຄົນແຫຼະເນາະ. ໂດຍ. ເລີຍວ່າ ເອົ້າ ເອົາມື້ນີ້ເສື້ອກັນລົມກັນໜາວຊະກ່ອນວ່າຊັ້ນ. ໂດຍ. ເບິ່ງລະ ພີ່ນ້ອງເດ້ ມີຄົນໄປຫາລາວບໍ່ ອັນແມ່ ບໍ່ແລ້ວ ຮະ ລຳ ລູກວ່າລຳຕັດໄມ້ ຂ້າໝາກແຕງ. ບໍ່ມີໃຜໄປຫາ ແຕ່ວ່າລາວເຮັດວຽກລາວກໍລຳເນາະ. ລຳແນວນັ້ນ. ໂອ້ ເອີຍ. ເພາະວ່າເຫັນຊຸມນ້ອງຄືມັກແບບແຕ່ສີແບບມຸມໆຊີ້ດອກເນາະ. ໂດຍ. ເຈົ້າລອງຜຶ່ງເບິ່ງດູ ເຈົ້າລອງຜຶ່ງເບິ່ງດູ. ເຈົ້າຜູ້ເປັນແມ່ຕູ້ຜຶ່ງໂລດ ໂຕໃດພໍດີກັບຜູ້ໃດ ອັນ ແລ້ວກະຈັດແຈງໃຫ້ເພິ່ນດູ. ເບິ່ງເອົາໄວ້ກ່ອນນີ້ ອັນ ຈົກມາເບິດກ່ອນວ່າຜູ້ໃດມັກສີໃດ ເພາະວ່າບ່າວຕ້າເນັ້ນແຕ່ແບບອອກແບບສະໄຕລ໌ຢາກມືດໆນະ ເພາະວ່າມັນ ຄືເຫັນນ້ອງເພິ່ນມັກແຕ່ສີມືດໆ ສອງມື້ນະ. ສີບໍ່ໝູ່ຕົວນີ້. ມີຜູ້ຈັບກ້ອງໃຫ້ເນາະ ພີ່ນ້ອງເນາະ. ຂໍໂທດຂໍອະໄພນຳ. ຊິພໍດີດອກເນາະ ເອົາຮູບໃຫ້ເພິ່ນເບິ່ງໄດ໋. ໂອ້ຍ ມັກບໍ່ສີນີ້ນ້ອຍ? ມັກບໍ່? ສີນີ້ບໍ່? ລືມຜູ້ໂຍງອັນນັ້ນ. ເອົ້າ ມື້ໄປມື້ນັ້ນບັດຫ້າຄົນ. ບໍ່ ຊື້ມາໃຫ້ແລ້ວ. ນີ້ແຫຼະໄຂ່. ຊື້ແລ້ວເນາະ ເພິ່ນກໍເນາະ ໄດ້ແລ້ວບໍ່? ໂອ້ຍ ໄດ້ ໄຂ່ແນ່ຊັ້ນ. ກໍເອົາຮູບໃຫ້ເພິ່ນເບິ່ງຫ້າຄົນເລີຍວ່າ ເອົ້າ ວ່າເຈົ້າເລືອກໃຫ້ແດ່ວ່າຊັ້ນເນາະ. ເພິ່ນກໍວ່າ ໂອ້ຍ ໄດ້ຢູ່ ໄດ້ຢູ່ ມັນເປັນເສື້ອກັນໜາວ ເພິ່ນວ່າ. ຖືກແລ້ວກໍເພິ່ນຜູ້ໂຍງ. ທາງໃນນີ້ເປັນນວມພີ່ນ້ອງເນາະ ທາງນອກນີ້ຊິເປັນແພມອນກັນລົມ. ມັນນີ້ມີໂຕນັ້ນຖືກສຸດເນາະ ພີ່ນ້ອງເນາະ. ອັນຊຸມນີ້ຄ່ອນຂ້າງທີ່ວ່າແພງຢູ່ນີ້ ສອງໂຕນີ້. ໂຕນັ້ນກະ ໂຕນີ້ເພິ່ນເອີ້ນ 150,000 ເນາະ ແຕ່ວ່າເພິ່ນຫຼຸດໃຫ້ 130,000 ພີ່ນ້ອງເນາະ. ນີ້ກະ ນີ້ ສາມໂຕນີ້ແຫຼະ ລາຄາແຂງແດ່ເນາະ. ໂດຍ. ຕົວນີ້ບໍ່ແພງປານໃດ ຕົວນີ້ມັນແພມັນຄ່ອນຂ້າງທີ່ວ່າບາງກວ່າຊຸມນີ້. ໂດຍ. ແລ້ວກະຂອງແມ່ເພິ່ນນີ້ເນາະ ແມ່ເພິ່ນຝາກເງິນມາໃຫ້ ແມ່ວອນ ພີ່ນ້ອງເນາະ ຊື້ເສື້ອຜ້າໜ້າແພມາແດ່ເດີ ວ່າຊັ້ນ ກະຖືວ່າພໍໄດ້ໃຫ້ນ້ອງໆເພິ່ນໃສ່. ແຕ່ວ່າເກີບນີ້ແບບບໍ່ຄຸ້ນໃສ່ເນາະ. ເຂົາບໍ່ໃສ່ລູກ ແບບໃສ່ແລ້ວກະເຊົາສາກ່ອນ ຄັນບໍ່ ເຂົາບໍ່ໄປທາງອື່ນ ເຂົາໄປແລ້ວເຂົາລືມ ແລ້ວເຂົາບໍ່ໃສ່ ກັບແບບເຄີຍແບບຢູ່ແບບຊີ້ແລ້ວກໍແບບ ໂດຍ ແບບເນາະ ຍ່າງແບບ ໂດຍ ໄປເລີຍ ລູກ ແບບບໍ່ຢ້ານບາງຍາມ ນ້ຳບາງຍາມຍົບປັກບໍ່? ຮະ ມັນເຄີຍແຫຼະເນາະ. ກໍຂໍອະນຸຍາດນຳ ແບບມັນກະດັນແລ້ວນະ ມັນກະດັນແລ້ວນະ ປາຕີນນີ້ ມັນກະດັນແລ້ວ ເຄີຍແຫຼະ. ກໍຂໍໂທດຂໍອະໄພນຳເນາະ ພີ່ນ້ອງເນາະ ໂດຍ ມັນກະດັນໝົດແລ້ວພື້ນອັນນີ້. ຫວານກໍກິນແລ້ວລູກເອີຍ. ເອີ ຫວານກິນໂລດເດ້ ກ້ຽງໃຫຍ່ເນາະນີ້ ເອົ້າ ໂດຍ ມາກິນໂລດ ຊື້ມາໃຫ້ນະ. ທີແລກນັ້ນຄິດວ່າ ໂອ້ຍເນາະ ຊິເອົາເປັນເງິນບໍ່ມາໃຫ້ວ່ານະ ເພາະວ່ານ້ອງໆເພິ່ນໄດ້ເສື້ອໄດ້ຫຍັງ ແຕ່ວ່າແມ່ເພິ່ນ ຫຼາຍແລ້ວບໍ່ລູກ? ແມ່ເພິ່ນວ່າ ໂອ້ຍ ຊື້ເສື້ອເດີ ເບິ່ງ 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 ຫາເບິ່ງ ປາດໂທ້ເນາະ ເຄິ່ງຄຸໜຶ່ງ ພີ່ນ້ອງເອີຍ. ເອົ້າ ສະບາຍດີ ໃຜຕັດຜົມໃຫ້ຫັ້ນ? ຫຶ ລາວບ່າວ ຮະ? ລາວບ່າວຫຍັງເກາະ? ບ່າວເຮືອຍ. ໂອ້ຍ ຄືເປັນຊັ້ນເດີ ຫຶ ຄືຄັກແທ້. ຜັກກະເດົາເລີຍເນາະລູກ. ບໍ່ ຜັກກະເດົາມັນປົ່ງແລ້ວດຽວນີ້. ນຳບ້ານກໍພໍໄດ້ກິນຢູ່ ຢ່າດອກ ຢ່າດອກ ມັນໄກ ມັນຂຶ້ນສູງ ລຳບາກ. ມື້ນັ້ນນະ ເຮົາເຂົ້າໄປຫາສາວອັນຫຍັງເກາະ ເພິ່ນມາໃຫ້ຢູ່ນີ້ ເຂົ້າໄປຫາແລ້ວວ່າບໍ່ຢູ່ມື້ນັ້ນ ຖາມລູກລາວວ່າມາພີ້ວ່າຊັ້ນ ເພິ່ນມາພີ້ບໍ່ມື້ ນັ້ນ? ມາພີ້ ມາຫາ ອັນເຂົາອ້າຍເພິ່ນຖ່າຍລາວຢູ່ບໍ່? ຖ່າຍກໍເຫັນຢູ່ ຮູບລູກລາວຫະ ເຫັນຢູ່ ຂອບຄຸນເຈົ້າຫະ ຈັກໃຜວ່າ ບໍ່ແມ່ນບໍ່ ຂ້າບ່າວຕາ ຈັກແລ້ວ ຈັກເປັນຜູ້ໃດ. ມື້ນີ້ເພິ່ນຊິຢູ່ຢູ່ບໍ່ມື້ນີ້ເນາະ? ຢູ່ ຢູ່ເນາະ. ມື້ນັ້ນກໍມາຫານຳແມ່ນີ້ແຫຼະ ຢູ່ເຂົາບ່າວໜວດລົງອອກເມືອແຫຼະ ອອກເມືອແລ້ວ ຊຸມເພິ່ນແຫຼະມາ ອອກແລ້ວວ່າ ເຂົາອອກເມືອແລ້ວໄດ໋ວ່າ ເຮັດແນວໃດວ່າ ສະມິດສະໝອຍຢູ່ວ່າ ຈັກລູກກູເວົ້າຖືກບໍ່ຖືກ ເອື້ອຍເອີຍ ເມືອລະຮ້າຍລູກພຸ້ນ ຢ້ານລູກເວົ້າບໍ່ຖືກ. ເປັນຫຍັງຊິເວົ້າບໍ່ຖືກ? ບໍ່ໄດ້ແລ້ວ ກູນີ້ວ່າ ຈະໄລ່ໃສ່ລູກ ຢາກຕີລູກ ມົວຕີມັນພີ່ຊ່າງວ່າ ເດັກນ້ອຍວ່າ ເຂົາກໍໃຈຈະທົດເນາະ ເຂົາກໍບໍ່ເຄີຍເຫັນເນາະລູກ. ເຂົາກໍຢ້ານເນາະ ເຂົາກໍຢ້ານ ຄືລູກກູເຂົາເຄີຍເຫັນແລ້ວ ໄຄໆແດ່ວ່າ. ບໍ່ ນ້ອງລາວກໍບໍ່ໄດ້ດື້ໄດ໋ ນ້ອງລາວກໍຈັກຄວາມໄດ໋ ລາວກໍເວົ້າ ໂຊນຂີ້ດິນນີ້ກຸ້ນໆ ບໍ່ ນ້ອງເຫັນມັນຊຸມໝູ່ເພິ່ນມາໃຫ້ເບິ່ງໃນໂທລະສັບ. ລາວກໍເວົ້າ ລາວກໍບໍ່ໄດ້ຢ້ານດອກເນາະ ໂດຍ ແມ່ບັດຢ້ານບໍ່ຕ້ອນຮັບ ຢ້ານຄົນນະ. ໂດຍ. ຫວານຢູ່ບໍ່? ກະທັງໄຫ້ພ້ອມແລ້ວແມ່ກໍມື້ນັ້ນ ເຮັດແນວໃດບໍ່ປ້າເອີຍ ວ່າເຂົາຊິຮອດເຮົາ ໂອ້ຍ ຍັງຊິຮອດ ແຕ່ວ່າເຂົາຍັງໄປຫຼາຍຄົນ ບໍ່ແມ່ນຊາວບ້ານເຮົາ. ແມ່ນ ກະບຸນໃຜບຸນມັນນັ້ນແຫຼະ ຄືເວົ້າແຫຼະພີ່ນ້ອງເນາະ. ກໍຄືມື້ນັ້ນຫັ້ນ ເຂົາບ່າວປູ ມາໄດ໋. ໂດຍ ເພິ່ນມາແຕ່ກຸງເທບວ່າ ບ່າວບຸນຈຸລະວັດໄປລັດເອົາວ່າ ເພິ່ນຊື້ແພຍ້ອຍມາຕ້ອນ ແຕ່ວ່າເພິ່ນມາຄ່ຳເຂົ້າຕົ້ມຂະໜົມ ແລ້ວບໍ່ເຄີຍເຫັນ. ເບິ່ງ ເຈົ້າມັກສີໃດຫຳ? ເຈົ້າລອງບາຍເບິ່ງເອົາ ເຈົ້າລອງຈັບເບິ່ງດູວ່າໂຕນີ້ມັນໃຫຍ່ໂພດບໍ່? ຖ້າມັນໃຫຍ່ແລ້ວໃຫ້ອ້າຍເດີ ໂຕໃດໃຫຍ່ເດີ ເພາະວ່າອ້າຍ ຫຼືວ່າລອງນຸ່ງເບິ່ງຢູ່ໂຕນີ້ ຄັກ ລອງນຸ່ງເບິ່ງ ເຈົ້ານຸ່ງເສື້ອແຂນສັ້ນ ເບິ່ງດູ ແກະອອກ ແກະອອກ ເອີ ແກະອອກ ມັນແກະໄດ້ ເອີ ມັນເປັນເສື້ອ ເອີ ເລີຍ ເອີ ເອີຍ ເອົາກະໃຫ້ພໍດີໂລດຈັກ ອຸ່ນຊຸຍໂລດໂຕນີ້ ລົມບໍ່ພັດ ໃຊ້ອັນ ຈັດແຈງມັນຈະດີເບິ່ງ ເຂົ້າລັອກເຂົ້າລອຍເບິ່ງດູ ຄໍມັນເດ້ ຄໍມັນເດ້ ນີ້ ເອີ ພັບລົງມານີ້ ພັບລົງມານີ້ ອ້າວ ບາດນີ້ ເອີ ລອງປິດເບິ່ງກະຕິ່ງ ປິດ ໄດ້ບໍ່ ໄດ້ບໍ່ ເປັນບໍ່? ພໍດີບໍ່? ແຕ່ວ່າບໍ່ພໍດີກໍເອົາໂຕໃໝ່ ມັນມີຫຼາຍໂຕ ນີ້ ເລືອກເອົາ ເພາະວ່າອ້າຍກໍເບິ່ງໃນຮູບ ໂດຍ ຊຸມເຈົ້າຢືນຖ່າຍມື້ນັ້ນແຫຼະ ນີ້ເດ້ຊະ ພໍດີໂຕນີ້ເດ້ຊະ ມັນເປັນແນວໃດໂຕນີ້? ຫຼືວ່າສະໝັກໄປຄຸມໃສ່ຕົວນັ້ນ. ເອົາ ໃຫ້ອ້າຍຈັດການໃຫ້. ແຕ່ວ່າເບິ່ງ ເກີດປີດຽວເດືອນດຽວ. ແລ້ວຫົວຍັງຫົວ ແພດ ອັນນັ້ນວ່າ ລາວຜູ້ອັນເລືອກໃຫ້ກໍ ໂອ້ຍ ລາວວ່າມັນຄືຢາກໄລ່ໆກັນແທ້ເນາະ ລາວວ່າ. ແລ້ວຄົນນັ້ນເກີດປີດຽວເນາະ. ອ່ະ ນີ້ມາ ນີ້ ໄດ້ບໍ່ ໄດ້ບໍ່? ພໍດີບໍ່? ຖ້າບໍ່ພໍດີກໍປ່ຽນຕົວນີ້ນີ້ ນີ້ ຫຼືວ່າຕົວນີ້ນີ້ ນີ້ ເລືອກເອົານີ້. ນະ ອ້າຍຊື້ມັນບໍ່ພໍປານດຽວກັນນີ້ ມັນຊິມີຊຸມນີ້ແຫຼະໃຫຍ່ແດ່ ຕົວນັ້ນແຫຼະຢາກນ້ອຍກວ່າໝູ່ ຊຸມນີ້ໃຫຍ່ ຕົວນ້ອຍກໍໄວ້ບັກອາ. ນັ້ນ ມັນແຂນມັນເຂີນ ແລ້ວກໍໄວ້ໃຫ້ນ້ອງລູກເອີຍ. ແຕ່ມັກຢູ່ບໍ່? ມັກຢູ່ບໍ່ລະ? ມັກຢູ່. ນີ້ເດ້ ຕົວນີ້ກັນນີ້ ຕົວນີ້ ນີ້ ຕົວນີ້ໃຫຍ່ຢູ່ ຕົວນີ້ໃຫຍ່ ຕົວນີ້ ນີ້ ຈັກຍີ່ຫໍ້ຫຍັງລະ ປາຕ້າອ່ານບໍ່ເປັນພີ່ນ້ອງເນາະ. ເນາະ ແຕ່ໄດ້ຢູ່ເນາະແມ່ເນາະ. ໂດຍ ໄດ້ຢູ່ດອກ. ໄດ້. ຮະ ແຕ່ວ່າແຂນຢາກສັ້ນຈັກໜ້ອຍເນາະ. ໂດຍ ແມ່ແພມັນນະເນາະ ຍາມນີ້ນຸ່ງເຫື່ອສັດໂລດນີ້ ຕອນແດດໆນີ້ພີ່ນ້ອງນີ້ ມັນໜວມ. ແມ່ນ ມັນເປັນນວມໆເດ້ ຊັກກະນານແຫ້ງພີ່ນ້ອງເນາະ. ຕາກໍອ່ານບໍ່ເປັນພີ່ນ້ອງເອີຍ ເນາະ ຈັກແມ່ນແນວໃດ ອ່ານບໍ່ເປັນ. ໂດຍ ຈັ່ງໃດ ໄດ້ບໍ່ ໝາກຂາມໄດ້ບໍ່? ເອົາ ສະບາຍດີເດີທາງນັ້ນ. ໂດຍ ນີ້ ຜູ້ດີ ຜູ້ດີ ຕົວນີ້ນັ້ນ ນີ້ ຜູ້ດີຕົວນີ້. ແຕ່ວ່າຖ້າເຈົ້າມັກກະຍາດກັນເດີຊັ້ນ ແຕ່ວ່າອ້າຍວ່າໂຕນີ້ຊິພໍດີ. ເຈົ້າລອງນຸ່ງເບິ່ງໂຕນີ້ ເຈົ້າລອງນຸ່ງເບິ່ງໂຕນີ້ ນຸ່ງໃຫ້ອ້າຍເບິ່ງກ່ອນ. ຈັບໃຫ້ແດ່ ບໍ່ວຽກ. ເອົາ ຮີດກ່ອນ ຮີດກ່ອນ. ໝຸນແລ້ວນະ ຜູ້ນີ້ນະ. ເບິ່ງ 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 ບາດບໍ່ລົງຫົວ. ໂອ້ຍ ໂອ້ຍ ເນາະ ເບິ່ງ ໂອ້ຍ ຕາໜຸ່ມເອີຍ ຫຍອກກັບຕາໜຸ່ມເນາະ. ເພາະວ່າຈະປິ່ງອອກເນາະ ໂຍມາກະບໍ່ລົງ. ຫັ້ນ ຢືນຂຶ້ນເບິ່ງ ຕ້ອງຢືນຂຶ້ນເບິ່ງຫາ. ໂອ້ຍ ເນາະ ຕາໜຸ່ມເອີຍ ກູ ພໍດີເຈົ້າເລີຍໂຕນີ້ຫາ. ອາກາຍ ຄັກປານຫຍັງ. ແຕ່ວ່າມັກໂຕນີ້ໃຊ່ບໍ່? ຮະ ຫຼືວ່າມັກໂຕນີ້ລະບໍ່? ຖ້າວ່າໂຕນີ້ ຜູ້ນີ້ນີ້ພໍດີແນ່ນອນຜູ້ນີ້. ອຸ່ນເປັນອຸ່ນ. ພໍດີ ພໍດີ. ເປັນລົມ. ເນາະ ໂຕ ພີ່ນ້ອງເອີຍເນາະ. ເຈົ້ານຸ່ງເສື້ອອັນນີ້ຢູ່ບໍ່? ບໍ່ແກ້ກໍຢ່າ ບໍ່ໄດ້ນຸ່ງເສື້ອ ແຕ່ວ່າພໍດີດອກເນາະ ໂຕນີ້ເນາະ. ນີ້ ໃຫຍ່ ນີ້ ຍີ່ຫໍ້ເພິ່ນເນາະ. ລຸ້ນໃດ? ອ່ານບໍ່ເປັນຈ້ອຍພີ່ນ້ອງ. ນີ້ ຜູ້ນີ້ນີ້ສະໄຕຜູ້ຍິງນີ້ ນີ້ ຈະລອງຢືນເບິ່ງນາງ ນ້ອງອີ ລອງຢືນ. ປາດໂທ້. ໄດ້ຢູ່ ແຕ່ໃສ່ຫຍັງກະໂປງໃຫຍ່ກະໂລກເລ້ຍຫຼາຍເນາະ. ປູກໄມ້ໃຊ້ນະ. ໂອ້ ສະເພາະແລ້ວຊັ້ນເນາະ ໄດ້ມາແຕ່ໄທຜູ້ນີ້. ໂດຍ. ພີ່ນ້ອງເນາະ ປັນກັນ ປັນກັນ ແລ້ວກັບສິ້ນເຖົ້າແມ່ເພິ່ນ ພີ່ນ້ອງເນາະ ສາມຜືນ ເບິດ 400,000 ປາຍ ພີ່ນ້ອງເນາະ. ແລ້ວກໍເຫຼືອເງິນມາໄວ້ໃຫ້ເຖົ້າແມ່ເພິ່ນ 200,000 ເນາະ. ນີ້ 100,000 50 50 ພໍດີ 203,000 ກີບ ພີ່ນ້ອງເນາະ. ຊື້ໝາກກ້ຽງ 2 ກິໂລ ພໍດີ 60,000 ເນາະ ຊື້ໝາກກ້ຽງ. ອ່ະ ແມ່ເນາະ ອັນນີ້ເປັນເງິນແມ່ວອນເດີ. ໂດຍ. ເພິ່ນຝາກມາຊື້ ຫຼັກໆເລີຍ ເພິ່ນກໍບອກລູກຫັ້ນຊື້ເສື້ອກັນໜາວ. ໂດຍ. ແລ້ວກໍເກີບນຳແດ່ວ່າຊັ້ນເນາະ ແລ້ວກໍສິ້ນ. ແຕ່ວ່າເກີບນີ້ ລູກຈັກຊິຊື້ຈັ່ງໃດ ຖ້າວ່າຊື້ກໍຢ້ານມັນບໍ່ຄູ່ກັນຫັ້ນນະ. ໂດຍ ໂດຍ. ແລ້ວກໍເລີຍວ່າ ເອົ້າ ອັນມື້ນັ້ນບ່າວແສນພາໄປຊື້ຢູ່ນະ ກໍເລີຍ ໂດຍ ເອົາໂຕທີ່ກັນໜາວຊະກ່ອນ ຈັກໜ້ອຍເດືອນ 3 ມາຮອດນີ້ໜາວຈ່ອຍໆເດ້ນີ້ວ່າ. ໂດຍ ໂດຍ. ເອົ້າ ໃຫ້ແມ່ແຫຼະ ຂອບມຸກຂອບໃຈທາງແມ່ວອນເພິ່ນແດ່ເນາະ. ເອົາ ນົບມືຂອບໃຈເພິ່ນຢູ່ບັກຫຼ້າເນາະ. ເອົາ ນີ້ແລ້ວ ໃຫ້ແມ່ວອນນີ້ຢູ່ດີມີແຮງແລ້ວແມ່ເອີຍ ຄວາມເຈັບບໍ່ໄດ້ ຄວາມ ໄຂ້ບໍ່ໃຫ້ມີເດີແມ່ເດີ ໃຫ້ແມ່ຮັ່ງແມ່ມີເດີແມ່ເດີ ໃຫ້ມີຜູ້ຕ້ອມຜູ້ຫຸ້ມເຈົ້າເດີແມ່ເດີ ເຈົ້າຢູ່ດີເດີແມ່ເດີ. ໂດຍເນາະ ສາທຸ ພີ່ນ້ອງເອີຍ. ເອົ້າ ທາງແມ່ເພິ່ນກະໄປວັດທັນໃຈຄືກັນເມື່ອວານນີ້ເນາະ ໄປພໍ້ກັນຢູ່ຫັ້ນພີ່ນ້ອງເນາະ. ແມ່ເພິ່ນກໍເລີຍຝາກລູກຊື້ເສື້ອໄປໃຫ້ນ້ອງໆເພິ່ນເດີວ່າຊັ້ນ ກະໄດ້ຊື້ມາໃຫ້ນ້ອງເພິ່ນເດີມື້ນີ້ເນາະ. ກະຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ເພິ່ນຫຼາຍໆ ພີ່ນ້ອງເນາະ. ຂໍໃຫ້ບຸນຄ້ຳນຳສູ່ແມ່ເພິ່ນ ເພາະວ່າເພິ່ນເຮັດໜ້າທີ່ການງານໃດກໍຂໍໃຫ້ຈະເລີນຮຸ່ງເຮືອງຂຶ້ນໄປເມືອໜ້າເນາະ. ຂໍໃຫ້ການເງິນການງານລື່ນໄຫຼພີ່ນ້ອງເນາະ ມີແຕ່ຄົນຮັກຄົນແພງ ອາຍຸໝັ້ນຂວັນຍືນ ໂລກໄພໄຂ້ເຈັບໃຫ້ມາບຽດມາບຽນແມ່ເພິ່ນເນາະ. ແລ້ວກໍລວມເຖິງ FC ເບິດສູ່ຜູ້ສູ່ຄົນທີ່ນັ່ງເບິ່ງນັ່ງຊົມຢູ່ພີ່ນ້ອງເອີຍ. ທາງບ່າວຕ້າເອງກໍຄືຊິໄດ້ຂໍໂຕຈົບຄລິບກ່ອນບາດນີ້ພີ່ນ້ອງ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີເນາະ ບາຍບາຍ.